안녕하세요. 우리 새로운 유튜브를 하고 있는 TSN 댄삼바입니다. 저는 라오스 국립대 한국어과 공부하고 있는 덕마이입니다. 네, 안녕하세요. 저는 비엔티안에서 오누키라고 합니다. 지금 라오스 국립대학교에서 한국어를 공부하고 있습니다. 자, 안녕하세요. 저는 호판 온 사피디라고 합니다. 지금 라오스 국립대 한국어과 한국어를 공부하고 있습니다. ເຈົ້າ ສະບາຍດີເນາະ, ພວກເຮົາຫາກະສ້າງຊ່ອງຢູທູບໃໝ່ເນາະ, ຊື່ຊ່ອງຂອງພວກເຮົາກະແມ່ນ TSN ແດນຈຳປາເນາະ. ພວກເຮົາແມ່ນດຽວນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ພາກວິຊາພາສາເກົາຫຼີເນາະ. ໂດຍເຈົ້າ, ຂ້າພະເຈົ້າກໍມີຊື່ວ່າທ້າວນູກີ ມາຈາກແຂວງວຽງຈັນເນາະ, ປັດຈຸບັນນີ້ກໍຄືທອງໄມເວົ້າ ກໍຄືກຳລັງຮຽນຢູ່ພາກພາສາເກົາຫຼີ ມະຫາວິທະຍາໄລແຫ່ງຊາດ. ໃນນີ້ພວກເຮົາຈະມາເຮັດຄລິບວິດີໂອທີ່ສອນກ່ຽວກັບພາສາເກົາຫຼີຂັ້ນຕົ້ນ ແລ້ວກໍຂັ້ນກາງ ແລະ ສອນກ່ຽວກັບ EPS TOPIK ທີ່ເປັນພາສາເກົາຫຼີທີ່ສອນເພື່ອເສັງເຂົ້າເຮັດວຽກຢູ່ປະເທດເກົາຫຼີ ແລ້ວກໍຈະສອນ TOPIK ທີ່ເປັນພາສາເກົາຫຼີໃຊ້ເສັງວັດລະດັບຄວາມສາມາດທາງພາສາເກົາຫຼີທົ່ວໄປເນາະ. ໂດຍຂ້າພະເຈົ້າກໍທ້າວສາທິດ ໄຊແສງດາວເນາະ, ກໍຄືສອງຄົນນີ້ໄດ້ເວົ້າມາແລ້ວ, ພວກເຮົາຈະມີການສອນພາສາເກົາຫຼີຂັ້ນພື້ນຖານເນາະ, ບໍ່ວ່າຈະເປັນຄົນເກົາຫຼີທີ່ຢາກຮຽນພາສາລາວ ຫຼື ຄົນລາວທີ່ຢາກຮຽນພາສາເກົາຫຼີ ກໍສາມາດເຂົ້າມາຮັບຊົມຄລິບຂອງພວກເຮົາໄດ້ເນາະ. ໃນສຸດທ້າຍນີ້ຂໍຝາກເພື່ອນໆເນາະ ທີ່ເຂົ້າມາຮັບຊົມຄລິບຂອງເຮົາແລ້ວ ກໍຢ່າລືມກົດໄລ ກົດແຊ ຫຼື ກົດ Subscribe ໃຫ້ພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາ ແລະ ບໍ່ພາດຄລິບວິດີໂອໃໝ່ໆຂອງພວກເຮົາເນາະ. ຂໍຂອບໃຈ. 우리는 친구입니다. 안녕하세요. 한국어를 공부합시다. ໂດຍສະບາຍດີ, ມື້ນີ້ທາງຊ່ອງ TSN ແດນຈຳປາຂອງພວກເຮົາຈະມາສອນພາສາເກົາຫຼີ. ທາງຊ່ອງ TSN ແດນຈຳປາຂອງພວກເຮົາຈະສອນພາສາເກົາຫຼີ ສຳລັບຄົນທີ່ຕ້ອງການເສັງເຂົ້າໄປເຮັດວຽກຢູ່ປະເທດເກົາຫຼີ ຫຼືວ່າເອີ້ນກັນວ່າ EPS TOPIK ເນາະ, ແລ້ວກໍຈະສອນພາສາເກົາຫຼີທົ່ວໄປສຳລັບຄົນທີ່ສົນໃຈ ແລ້ວກໍພາສາເກົາຫຼີສຳລັບການເສັງວັດລະດັບເນາະ ຫຼືວ່າເອີ້ນວ່າ TOPIK ເນາະ. ໂອເຄ ມາເລີ່ມໄດ້ເລີຍ. ໃນພາສາເກົາຫຼີເນາະ, ພະຍັນຊະນະໃນພາສາເກົາຫຼີມີ 19 ຕົວ, ປະກອບດ້ວຍພະຍັນຊະນະດ່ຽວ 14 ຕົວ ແລະ ພະຍັນຊະນະປະສົມຫ້າຕົວ. ຕົວທຳອິດຈະເອີ້ນວ່າຄີຢອກ, ຄີຢອກເນາະ, ຕົວທຳອິດນີ້ແມ່ນຄີຢອກ. ແທນໃນພາສາລາວກໍຄືສຽງ ຂໍ ກັບສຽງ ກໍ. ຖ້າມັນຢູ່ຕໍ່ໜ້າຄຳສັບ, ຖ້າຢູ່ໃນຄຳສັບມັນຄີຢອກຂຶ້ນ, ຖ້າມີຕົວຄີຢອກນີ້ຂຶ້ນຕົ້ນຈະອອກສຽງ ຂໍ, ແຕ່ຖ້າຕົວຄີຢອກນີ້ຢູ່ໃນຄຳສັບ, ຕົວຄີຢອກນີ້ຢູ່ທີສອງລົງມາເນາະ, ທີສອງມາເນາະ, ຈະອອກສຽງ ກໍ. ຕໍ່ໄປແມ່ນຕົວນີອືນ, ນີອືນຕົວນີ້ ເຖິງຈະຢູ່ທາງໜ້າຫຼືທາງຫຼັງ ຈະເປັນຕົວສຽງ ນໍ ຕະຫຼອດເນາະ. ຕໍ່ໄປແມ່ນຕົວທີກຶດ, ຕົວນີ້ໃນພາສາເກົາຫຼີເອີ້ນວ່າທີກຶດ. ທີກຶດ ຖ້າເປັນຄຳສັບ, ຖ້າຂຽນໄວ້ຢູ່ທາງໜ້າຂອງຄຳສັບນັ້ນ ຈະອອກສຽງຕົວ ທໍ, ແຕ່ຖ້າຢູ່ລຳດັບທີສອງຂຶ້ນມາ ຈະອອກສຽງ ດໍ. ຕໍ່ໄປແມ່ນຕົວຣີອືນ, ຣີອືນ, ຣີອືນຕົວນີ້ຖ້າຂຽນຢູ່ຕໍ່ໜ້າຄຳສັບ ຈະເວົ້າວ່າ ຣໍ, ແຕ່ຖ້າຢູ່ລຳດັບທີສອງຂຶ້ນມາ ຈະອອກສຽງຕົວ ຣໍ, ລໍ, ລໍ ໃນພາສາລາວ. ຕໍ່ໄປແມ່ນພີອຶບ, ຕົວນີ້ສຽງເບົາຫຼາຍ, ຕົວນີ້ພີອຶບເບົາໆ ຈະອອກສຽງແທນໃນພາສາລາວກໍຄືສຽງ ພໍ ເນາະ, ແລ້ວກໍສຽງທຳອິດຈະເປັນສຽງ ພໍ, ແຕ່ຖ້າເປັນລຳດັບຢູ່ໃນຄຳສັບ ມັນຈະຢູ່ລຳດັບທີສອງມາ ຈະອອກສຽງ ບໍ. ຕໍ່ໄປຕົວຊີອົດ, ຕົວນີ້ບໍ່ມີສຽງຢູ່ໃນພາສາລາວເນາະ, ຊຶ່ງໃນພາສາລາວເຂົາຈະຂຽນແທນດ້ວຍຕົວ ຊໍ, ແຕ່ຄວາມຈິງບໍ່ແມ່ນສຽງ ຊໍ, ມັນຈະເປັນສຽງແບບ CH ໃນພາສາອັງກິດ ກໍຄືສຽງ ຊໍ, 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 ຕົວນີ້ສຽງ ຊໍ. ຕໍ່ໄປແມ່ນຕົວອີອຶງ, ອີອຶງຕົວນີ້ ເວລາເປັນພະຍັນຊະນະເປັນຕົວ ອໍ, ແຕ່ເວລາເປັນສະກົດຈະເປັນຕົວ ງໍ ເນາະ. ຕໍ່ໄປແມ່ນ ຊີອົດ ຕົວນີ້ກໍບໍ່ມີສຽງໃນພາສາລາວຄືກັນ ອາດຈະແທນດ້ວຍຕົວ ຈ ແຕ່ວ່າຄວາມຈິງແລ້ວເປັນສຽງ CH ໃນພາສາລາວບໍ່ມີສຽງເນາະ ຈະເປັນຕົວ ຊ ຕົວ ຊ. ຕົວນີ້ ຊີອຶດ ຊີອຶດ ສຽງຕົວນີ້ກັບຕົວ ຊີອຶດ ກັບ ຊີອົດ ສຽງຈະຕ່າງກັນ. ຊີອົດຈະເປັນສຽງເບົາ ແລ້ວກໍຊີອຶດຈະເປັນສຽງມີໄມ້ເອກເນາະ ຫຼືວ່າໃນພາສາເກົາຫຼີກໍ CH ແຕ່ວ່າມັນຈະແຮງກວ່າ. ຕົວຕໍ່ໄປຕົວ ຄີ ຄີອຶກ ຕົວນີ້ເຖິງຈະຢູ່ທາງໜ້າທາງຫຼັງຢູ່ໃນຄຳສັບ ທາງໜ້າຄຳສັບ ຫຼືວ່າທີສອງລົງມາ ມັນກໍບໍ່ປ່ຽນແປງ ມີແຕ່ວ່າອອກສຽງ ຄໍ ຕະຫຼອດເນາະ ສຽງ ຄໍ ໄມ້ເອກເນາະ ສຽງ ຄໍ ໜັກ ສຽງ ຄໍ ໜັກ. ຕໍ່ໄປແມ່ນ ທີກຶດ ທີກຶດ ຕົວນີ້ກໍຄືກັນ ຢູ່ທາງໜ້າ ຫຼືວ່າທາງຫຼັງຂອງຄຳສັບກໍອອກຄືເກົ່າ ຕົວ ທໍ ທໍ ໄມ້ເອກເນາະ ທໍ ແຮງເນາະ. ຕົວ ພີອຶບ ພີອຶບ ຕົວນີ້ຈະອອກສຽງແຮງກວ່າ ຕົວນີ້ເປັນ ພີອຶບ ແຕ່ຕົວ ພີອຶບ ນີ້ສຽງເບົາກວ່າເນາະ ຕົວ ພີອຶບ ຕົວ ພີອຶບ ຕົວນີ້ສຽງໜັກເນາະ ສຽງ ພໍ ໜັກ ພໍ ໄມ້ເອກ ພໍ ໜັກເນາະ. ຕໍ່ໄປແມ່ນຕົວພະຍັນຊະນະ ຫໍ ຕົວ ຮີອຶດ ຕົວນີ້ຈະເອີ້ນວ່າ ຮີອຶດ ຮີອຶດ ແທນໃນພາສາລາວກໍຄືຕົວ ຫໍ. ໂອເຄ ແລ້ວຕໍ່ໄປຈະແມ່ນພະຍັນຊະນະປະສົມເນາະ. ພະຍັນຊະນະປະສົມໃນພາສາເກົາຫຼີມີຫ້າຕົວຄື ຊັງກີຢອກ ຊັງຊີອົດ ຊັງທີກຶດ ຊັງພີອຶບ ຊັງຊີອຶດເນາະ. ຕົວທຳອິດເລີຍກໍຄືຕົວ ຊັງກີຢອກ ຊັງກີຢອກ ແທນໃນພາສາລາວກໍຄືຕົວ ກໍ. ຕົວນີ້ເຖິງວ່າຈະຢູ່ລຳດັບທີໜຶ່ງຂອງຄຳສັບ ຫຼືວ່າລຳດັບທີສອງ ຫຼືວ່າທີສາມມາ ກໍອອກສຽງ ກໍ ຕະຫຼອດເນາະ ບໍ່ມີການປ່ຽນແປງ. ຕົວນີ້ແມ່ນ ຊັງຊີອົດ ຊັງຊີອົດ ແທນໃນພາສາລາວກໍຄືຕົວ ສໍ. ຕົວນີ້ຈະເປັນສຽງຊັດເລີຍເນາະ ໃນພາສາລາວ ເປັນ ອອກແຈ້ງເປັນຕົວ ສໍ ເລີຍ ແບບແຈ້ງເປັນ ອອກແຈ້ງເປັນຕົວ ສໍ ເລີຍ ບໍ່ຄືຕົວ ຊີອົດເນາະ. ຕົວຊັງຊີອົດ ຊັງຊີອົດນີ້ອອກຄືຕົວ ສໍ ໃນພາສາລາວ. ຕໍ່ໄປແມ່ນຕົວ ຊັງທີກຶດ ຊັງທີກຶດ ແທນໃນພາສາລາວກໍຄືຕົວ ຕໍ. ແລ້ວກໍຕໍ່ໄປແມ່ນ ຊັງພີອຶບ ຊັງພີອຶບ ແທນພາສາລາວຄືຕົວ ປໍ. ແລ້ວກໍ ຊັງຊີອຶດ ແທນໃນພາສາລາວຄືຕົວ ຈໍ ເນາະ. ຕໍ່ໄປ ຕົວ ອໍ ເວລາເປັນພະຍັນຊະນະຈະອອກສຽງຕົວ ອໍ ເນາະ ແຕ່ເວລາເປັນຕົວສະກົດຈະກາຍເປັນສຽງ ງໍ. ສະຫຼະ ຕໍ່ໄປພວກເຮົາຈະມາຮຽນສະຫຼະເນາະ. ສະຫຼະໃນພາສາເກົາຫຼີມີທັງໝົດ 21 ຕົວ 21 ຕົວເນາະ ປະກອບດ້ວຍສະຫຼະສຽງ ສະຫຼະດ່ຽວ ແລະ ສະຫຼະດ່ຽວມີ 10 ຕົວ ແລ້ວກໍສະຫຼະປະສົມເນາະ ສະຫຼະປະສົມມີ 11 ຕົວ. ອັນນີ້ຂຽນຜິດຊື່ໆ ສະຫຼະປະສົມ ສະຫຼະປະສົມມີ 11 ຕົວ. ສະຫຼະປະສົມ ສະຫຼະດ່ຽວໃນພາສາເກົາຫຼີຈະມີ ອາ ອໍ ໂອ ອູ. ຕົວນີ້ສຽງອູເນາະ ຈະເທົ່າກັບ ເທົ່າກັບນີ້ແປວ່າທຽບສຽງໃນພາສາລາວ. ອື ຕົວນີ້ແມ່ນອື ອື ໃນພາສາລາວ ຕົວນີ້ຈະທຽບສຽງສະຫຼະອືໃນພາສາລາວ. ແລ້ວກໍຕົວນີ້ແມ່ນອີ ອີ ຕົວນີ້. ແລ້ວຕໍ່ໄປແມ່ນຕົວສະຫຼະແອ ຕົວນີ້ສະຫຼະແອ ສະຫຼະແອ ແລ້ວກໍຕົວນີ້ຈະເປັນສະຫຼະເອ. ແຕ່ຄວາມຈິງໃນພາສາເກົາຫຼີ ເຂົາເຈົ້າຈະບໍ່ແຍກໃຫ້ຊັດເຈນແລ້ວເນາະ ເຂົາເຈົ້າຈະອອກສຽງແອ ແອຄືກັນເນາະ ໃນພາສາເກົາຫຼີເນາະ. ແຕ່ກີ້ເຂົາຈະແຍກສຽງກັນ ແຕ່ວ່າປັດຈຸບັນນີ້ເຂົາຈະບໍ່ຄ່ອຍແຍກສຽງນີ້ ມັນຈະສຽງຄືກັນ ຄືແອ ແອເລີຍ ແຕ່ແຍກໄວ້ຊື່ໆ ແຕ່ຄວາມຈິງແລ້ວບໍ່ໄດ້ແຍກເລີຍ. ສຽງເວ ສະຫຼະເວ ສະຫຼະເວ ຕົວນີ້ສະຫຼະເວ. ຕໍ່ໄປແມ່ນສະຫຼະວີ ຕົວທີ່ຮຽນມານີ້ ຕົວນີ້ແມ່ນສະຫຼະດ່ຽວເນາະ. ຕໍ່ໄປແມ່ນສະຫຼະປະສົມ ສະຫຼະປະສົມໃນພາສາເກົາຫຼີເນາະ ຈະມີສະຫຼະຢາ ສະຫຼະໂຢ ສະຫຼະຢໍ ສະຫຼະຢູ ສະຫຼະແຢ ແລ້ວກໍສະຫຼະເຢເນາະ. ຕົວນີ້ເປັນ ກໍຄືກັບທີ່ວ່າເນາະ ໃນພາສາເກົາຫຼີເຂົາເຈົ້າບໍ່ແຍກ ເຂົາເຈົ້າຈະບໍ່ແຍກຊັດເຈນເນາະ ມີແຕ່ວ່າອອກສຽງແຢ ແລ້ວກໍແຢຄືກັນ ແຕ່ຈະແຍກໃຫ້ອັນຮູ້ຊື່ໆ ແຕ່ວ່າເວລາຂຽນຄຳສັບມັນຈະຕ່າງ ຄວາມໝາຍຈະຕ່າງກັນ ອອກສຽງຄ້າຍໆຄືກັນ ແຢ ແລ້ວກໍແຢຄືກັນ. ໂຕນີ້ແມ່ນສະຫຼະວາ ວາ ຖ້າບໍ່ຮູ້ອອກສຽງສະຫຼະວານີ້ ຈະອອກສຽງໂອ ແລ້ວກໍອາກ່ອນ ໂອ ອາ ໂອ ອາ ໂອ ອາ ໄວໆ ຈະເປັນສຽງວາ. ໂຕນີ້ຈະເປັນສຽງແວ ສະຫຼະແວ ສະຫຼະວໍ ສະຫຼະແວ ສະຫຼະແວ ສະຫຼະແວຄືກັນ ແຕ່ວ່າເວລາຂຽນຄຳສັບມາຈະມີຄວາມໝາຍຕ່າງກັນ. ໂຕນີ້ມັນສະຫຼະອືຍ ອືຍ ຖ້າອອກບໍ່ໄດ້ສຽງກໍຄືອອກສຽງອືກ່ອນຈຶ່ງອີເນາະ ອືຍ ອືອີ ເປັນອືອີ ອືອີ ອືຍ. ຕໍ່ໄປ ສະຫຼະທີ່ໃຊ້ຂຽນຢູ່ກ້ອງໃນພະຍັນຊະນະຕົ້ນມີຄື ສະຫຼະອູ ສະຫຼະຢູ ສະຫຼະອື ສະຫຼະໂອ ສະຫຼະໂຢ. ຕົວຢ່າງກໍຄື ຄູດູ ຄູດູ ອູຢູ ອູຢູ ໂມດື ໂມດື ອຸພຽວ ອຸພຽວ. ສະຫຼະທີ່ໃຊ້ຂຽນຢູ່ທາງຫຼັງພະຍັນຊະນະຕົ້ນຈະມີສະຫຼະອາ ສະຫຼະຢາ ສະຫຼະອໍ ສະຫຼະຢໍ ສະຫຼະອີ ສະຫຼະເອ ສະຫຼະເຢ ສະຫຼະເອ ແລ້ວກໍສະຫຼະເຢ ສະຫຼະເອ ສະຫຼະເຢ ສະຫຼະເອ ສະຫຼະເຢ. ໂຕນີ້ໃນພາສາເກົາຫຼີ ຄວາມຈິງປັດຈຸບັນນີ້ເຂົາບໍ່ໄດ້ແຍກຄືກັບທີ່ວ່າເນາະ ເຂົາບໍ່ໄດ້ແຍກຈຳແນກເລິກເນາະ ມີແຕ່ວ່າອອກສຽງແອ ແຢ ແອ ແຢ. ໂຕນີ້ຈະ ຖ້າຂີດເສັ້ນໜຶ່ງຈະເປັນສະຫຼະແອ ຖ້າຂີດສອງເສັ້ນນີ້ຈະເປັນສະຫຼະແຢ. ໂຕນີ້ກໍຄືສະຫຼະແອຄືກັນ ຖ້າຂີດເສັ້ນໜຶ່ງຈະເປັນສະຫຼະແອ ຖ້າຂີດໜຶ່ງ ສອງ ຖ້າຂີດສອງເສັ້ນນີ້ຈະເປັນສະຫຼະແຢເນາະ. ຕົວຢ່າງ ຄາ ຄຍາ ຊໍ ທີ ເມ ເພ ເຢ ເຢ. ຕໍ່ໄປ ສະຫຼະທີ່ໃຊ້ຂຽນຢູ່ກ້ອງ ແລະ ທາງຫຼັງຂອງພະຍັນຊະນະຕົ້ນຈະມີສະຫຼະວາ ໂຕນີ້ແມ່ນສະຫຼະວາ ສະຫຼະວາ ສະຫຼະວໍ ສະຫຼະວີ ສະຫຼະແວ ສະຫຼະເວ ສະຫຼະເວ ແລ້ວກໍສະຫຼະອືຍ. ໂຕສະຫຼະແວກັບສະຫຼະແວ ສະຫຼະແວ ສາມສະຫຼະ ສະຫຼະສາມໂຕນີ້ມັນຈະອອກສຽງຄ້າຍຄືກັນ ຄືກັບທີ່ວ່າໃນພາສາເກົາຫຼີເຂົາຈະບໍ່ໄດ້ແຍກຊັດເຈນເນາະ ແຕ່ວ່າເວລາມາຂຽນເປັນຄຳສັບຈະມີຄວາມໝາຍຕ່າງກັນ ແຕ່ອອກສຽງຄ້າຍຄືກັນ. ໂຕນີ້ແມ່ນສະຫຼະອືຍ ຖ້າອອກສຽງບໍ່ໄດ້ຈະອອກສຽງອືອີກ່ອນ ອືອີ ຈະເປັນອືຍ ໄວໆ ຖ້າອອກສຽງໄວໆຈະອືຍ ອືຍ. ຕົວຢ່າງ ຕົວຢ່າງເນາະ ຄວາ ຊວ ທວີ ແທວ ແທວ ທວີ ອືຍ ເນາະ. ສຽງໂຕນີ້ກັບໂຕນີ້ຈະອອກສຽງຄ້າຍຄືກັນ ຄືແທວ ແລ້ວກໍແທວຄືກັນ. ຕໍ່ໄປ ຕົວສະກົດໃນພາສາເກົາຫຼີມີຫຼາຍຕົວເນາະ ຊຶ່ງແບ່ງອອກເປັນເຈັດສຽງນຳກັນ ກໍຄື ຕົວສະກົດຄີຢອກ ຈະທຽບສຽງໃນພາສາລາວກໍຄືຕົວສະກົດກໍ ສະກົດກໍເນາະ. ພວກບັນດາພະຍັນຊະນະ ດ່ຽວແລ້ວກໍປະສົມໂຕນີ້ ຈະເປັນສະກົດເນາະ ຈະສະກົດ ຊຶ່ງທຽບສຽງໃນພາສາລາວກໍຄືຕົວກໍ ຊຶ່ງມີຄີຢອກ ສັ່ງ ຄີຢອກໂຕນີ້ ຄີອຶດ ຄີອຶກໂຕນີ້ ສັ່ງຄີຢອກ ໂຕຄີຢອກ ແລ້ວກໍຊີອົດ ຣີອຶນ ຄີຢອກ ຈະທຽບສຽງກໍຄືສຽງກໍ. ນີອຶນ ທຽບສຽງໃນພາສາລາວກໍຄືຕົວນໍ ຕົວນໍເນາະ ມັນຈະເປັນສຽງ ເວລາເປັນສະກົດຈະເປັນຕົວນໍ ແລ້ວກໍຕົວນໍ ນີອຶນ ນີອຶນ ຊີອົດ ແລ້ວກໍນີອຶນ ຮີອຶດ ຕົວນີ້ຈະທຽບສຽງກໍຄືຕົວນໍເນາະ. ທີກຶດ ທຽບສຽງໃນພາສາລາວກໍຄືຕົວດໍ ເວລາເປັນສະກົດ ຈະມີ 디귿 시옷, 쌍시옷, 시읒 ຕົວນີ້ 디귿 히귿 쌍시옷 ຕົວນີ້ທຽບສຽງກໍຄືຕົວ ଦ. ຕໍ່ໄປຕົວສະກົດ 리을 ທຽບສຽງໃນພາສາລາວຄືຕົວ ລ ເນາະ. ຕົວ 리을 피읍, 리을 피읍 리을 ບັນດາພວກນີ້ຈະທຽບສຽງກໍຄືຕົວ ລ ສະກົດຕົວ ລ ໃນພາສາລາວ ຕົວ ລ ເນາະ. 미음 ກໍຄືສຽງສະກົດ մ ຈະມີ 미을 ແລ້ວກໍ 리을 미음 ທຽບສຽງຄືຕົວ մ ສຽງສະກົດຕົວ մ. 피읍 ຕົວນີ້ຈະທຽບສຽງຕົວ ܒ ໃນພາສາລາວ ເຊິ່ງຈະມີ 피읍 ແລ້ວກໍ 피읍 시옷 ຕົວນີ້ 리을 피읍 ເທົ່າກັບສຽງຕົວ ܒ ຄືກັນ. ແລະ ຕົວສຸດທ້າຍແມ່ນຕົວ 이응, 이응 ໃນພາສາລາວເນາະ ຖ້າວ່າເປັນສະຫຼະ ຖ້າວ່າເປັນພະຍັນຊະນະຈະເປັນຕົວ ອ ແຕ່ດຽວນີ້ເປັນຕົວສະກົດແລ້ວ ຈະອອກສຽງຕົວ ງ. ຕົວຢ່າງການປະກອບສະຫຼະນະ ໃຫ້ກັບພະຍັນຊະນະເນາະ. 기역 ບວກກັບສະຫຼະ 아 ຈະເທົ່າກັບ ຈະອອກສຽງ 가, 가 ແລ້ວກໍ 타다, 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 차, 추수, 치마, 고추, 커피, 거기, 기차, 토지, 호수, 후추, 타자기, 타자기, 라디오. ຕໍ່ໄປ ຕົວຢ່າງການປະກອບຕົວສະກົດໃຫ້ກັບພະຍັນຊະນະ ແລະກະສະຫຼະເນາະ. 기역 ບວກສະຫຼະ 아 ບວກສະກົດ 기역 ຈະອອກສຽງ 각, 각 ເນາະ ຄື 각, 각. ຕົວນີ້ເຖິງວ່າຈະເປັນສຽງຕົວສະກົດຕົວ 리을 ກັບຕົວ 기역 ນີ້ເນາະ ຈະອອກສຽງຕົວສະກົດຕົວ 거 ຄືກັນ. 각, 각, 국, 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 객 ເນາະ. ຕໍ່ໄປແມ່ນຕົວສະກົດຕົວ ܢ ສະກົດ ܢ ຈະມີຄື 칸, 칸, 칸 ຄືກັນ. ພວກນີ້ຈະເປັນສະກົດຕົວ ܢ. ແລ້ວກໍຕໍ່ໄປ 낫, 닛, 넛, 닷, 맛, 디귿시옷 ພວກນີ້ຄືກັບທີ່ບອກມາ ຈະເປັນສຽງສະກົດສຽງຕົວ ܕ ເນາະ. 달 ຕໍ່ໄປແມ່ນ 달, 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 달. ພວກນີ້ຄືກັບທີ່ວ່າມັນຈະເປັນສຽງຕົວ ܪ ໝົດເລີຍ ສຽງຕົວສະກົດ ܪ ໝົດເລີຍ. ໂອເຄ ມາຮອດນີ້ ພວກເຮົາກໍໄດ້ສອນຈົບໄປແລ້ວເນາະ. ໂອເຄ ຈົບໄປແລ້ວເນາະ ການສອນພາສາເກົາຫຼີຂັ້ນພື້ນຖານ. ຄລິບນີ້ກໍແມ່ນຄລິບທຳອິດຂອງຂ້າພະເຈົ້າເນາະ ກໍບໍ່ຄ່ອຍຊຳນານປານໃດ ແລ້ວກໍແມ່ນຄັ້ງທຳອິດ ແລ້ວກໍຕື່ນເຕັ້ນແດ່ ສອນບໍ່ໄດ້ດີປານໃດ ກໍຂໍໂທດຂໍອະໄພ ແລ້ວກໍຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ແລ້ວກໍຊ່ວຍກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງຂອງພວກເຮົາ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບດີໆ ແລ້ວກໍຄລິບໃໝ່ອີກເດີ. ຂອບໃຈ.